ສະບາຍດີທຸກຄົນ ສະບາຍດີເນາະ. ມື້ນີ້ກໍພົບກັບແມ່ນ້ອງນ້ຳ ຕອນເຊົ້າໆ ພີ່ນ້ອງເອີຍ. ຕອນນີ້ກໍແມ່ນ້ອງນ້ຳມາບ້ານເກົ່າເນາະ ມາບ້ານເກີດຕົວເອງເນາະ. ແຕ່ເກົ່າແຫຼະແມ່ນ້ອງນ້ຳຢູ່ຫຼັກ 20 ແຕ່ວ່າບໍ່ແມ່ນເນາະພີ່ນ້ອງ ບ້ານເກີດແທ້ໆເລີຍລະແມ່ນຢູ່ທີ່ນາແຈງພີ້ເນາະ. ແຕ່ເກົ່າເພິ່ນເອີ້ນບ້ານພຽງພູ ດຽວນີ້ເພິ່ນປ່ຽນຊື່ເປັນນາແຈງແລ້ວເນາະ. ເກີດໄດ້ປະມານ 6-7 ເດືອນເນາະ ພໍ່ແມ່ກໍພາຍ້າຍໄປຢູ່ຫຼັກ 20 ເນາະ ແບບບໍ່ຮູ້ຫຍັງ ບໍ່ໄດ້ເຫັນຫຍັງເລີຍ. ມື້ນີ້ກໍມາບ້ານເກີດ ແລ້ວກໍເລີຍມາດອງແດ່ພີ່ນ້ອງ ມາດອງແດ່ ກໍເລີຍຖືໂອກາດມາຢ້ຽມບ້ານເກີດເນາະ ບໍ່ເຄີຍເຫັນຈັກເທື່ອ. ມື້ນີ້ກໍມາກັບນ້ອງນ້ຳເນາະ ນ້ອງນ້ຳ ແລ້ວກໍບ່າວຕຽງຄຳ ບ່າວຕຽງຄຳເພິ່ນລົງໄປ ເຂົາເຈົ້າໄປຢາມ ຢາມຊຸມຢາມອີ່ຫຍັງນີ້ແຫຼະພີ່ນ້ອງເອີຍ. ນີ້ ນ້ອງນ້ຳສະບາຍດີດູ ສະບາຍດີ. ນ້ອງນ້ຳຍັງນອນຢູ່ ຕື່ນເຊົ້າແທ້. ມື້ນີ້ກະມານອນເຮືອນພີ່ນ້ອງເນາະພີ່ນ້ອງ ມານອນເຮືອນພີ່ນ້ອງ ແລ້ວກະຕື່ນມາຕອນເຊົ້າໆ ນີ້ກະອາກາດດີໆນະຢູ່ພີ້ ອາກາດເຢັນຕອນເຊົ້າ ຄໍກະແຫບ. ອ້າຍ ຕື່ນແຕ່ເຊົ້າແທ້ ເພິ່ນຕື່ນແຕ່ເດິກ ຜູ້ໜຶ້ງເຂົ້າສຸກແລ້ວ 6 ໂມງກໍໄດ້ ສອງແມ່ລູກ. ຕື່ນເຊົ້າຄູ່ມື້ເວີຍ ໄອ້ກາວິນ ຕື່ນເຊົ້າມາໜຶ້ງເຂົ້າຊ່ວຍແມ່ໄດ້ ຫັ້ນ. ໄອ້ນ້ຳຊິຕື່ນສວຍ ໄອ້ນ້ຳນະ ຢູ່ພຸ້ນນະ. ໂອ້ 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 ໂອ້ຍ ແມ່ນຫຍັງອັນນີ້ ຈຸປຸດ ຈຸປືດ ຈຸປຸ ຮຽນປາກນີ້ ປາກ ຕາມໂທລະສັບແຫຼະ. ເອີ ນີ້ ເຕັ້ນກໍເອົາໂທລະສັບແມ່ນ ອັນ ຟ້ອນເລີຍ ຄັນວ່າມີເພງມີຟ້ອນນີ້ມັນຟ້ອນ. ຊິເຮັດອັນເລີຍ ອັນນັ້ນເຮັດກິນລະ ກິນ. ເອົາ ອັນມາແລ້ວສະໄປຢາມອັນນັ້ນ ຍັງບໍ່? ເອົ້າ ເມື່ອກີ້ນີ້ ປູ້ນບ້ານຫ້າງແລ້ວ ເອົາລົດອອກໄວ້ ແຕ່ກໍຍັງໄຄ. ອ້າວ ຍ່າງໄປເລີຍ ເທົ່າລະ ກໍຍ່າງໄປນຳເຂົາກໍບໍ່ຮູ້ ແຕ່ຈະເອົາລົດອອກ ຈະໄປຖ່າຍ ວ່າຈະເຂົ້າໄປຢາມມັນບໍ່? ໄປທັນເຂົາຢູ່ບໍ່? ຢ່າຊິເລກກໍທັນ ທັນ ສະຖານກໍ ເຮັດນັ້ນ ທັນ. ຢ່າຂຶ້ນຢຽບເດ້ ຢ່າຂຶ້ນຢຽບ ຂຶ້ນເດ້ເຂົາ. ໄປຢາມອັນເລີກກໍ ຢາມເປົາ ຢາມເປົາ ເອີ ເອົາເປົາໄປເສີ ເອົາໂຕຮວກ. ເອີ ໄດ້ ເຂົາເສີໄດ້ເຕັມຄຸຫັ້ນນະ. ກໍໄດ້ຫຼາຍໄດ້ເນາະ ເອີ ເຂົາມັນເສີ ຄັນວ່າໄດ້ຫັ້ນເນາະ. ເອີ ຍັງບໍ່ເອກໍຄືກໍໄດ້ກໍ ເຕົາເພິ່ນມາຊ່ວຍອັນນີ້ ເຕົາໂລ້ນີ້ນະ ຊ່ວຍ ເພິ່ນບໍ່ໃຫ້ໃຊ້. ເອີ ເພິ່ນເອົາເຕົາມາຊ່ອຍ. ເອີ ເຕົາມາຊ່ອຍ ອັນນີ້ເຂົາກໍມາຊ່ອຍ ເຕົານ້ຳນີ້ກໍ. ເອີ ນ້ຳນີ້ເນາະ ນ້ຳນີ້ກໍເພິ່ນກໍມາຊ່ອຍ ເພິ່ນເອົາໃຫ້. ເອີ ໂຕລະເອົານ້ຳ ນ້ຳແກງ ນ້ຳຜາກະດົງພຸ້ນແຫຼະ ກິນຜາກະດົງມາກິນນີ້. ແລ້ວນ້ຳແກງມັນກໍເອົານ້ຳນີ້. ເອີ ເອົານ້ຳນີ້ມາໃສ່ເຄື່ອງກອງນີ້ເນາະ ເພິ່ນເອົາເຄື່ອງກອງນີ້ໃຫ້ ເຄື່ອງກອງນ້ຳ. ເອີ ຢູ່ທາງບ້ານໄທເຮົາກະ ເຂົາເຈົ້າກະຢາຍເດ້ ແຕ່ວ່າເປັນອັນນ້ອຍກວ່ານີ້. ຕອນນີ້ໄດ້ອັນໃຫຍ່ເລີຍ. ໂອ້ຍ ຫາກໍມາເຫັນບ້ານເກົ່າ. ແມ່ມາເຈົ້າກໍພ້ອມ ສາວມັນຈະໄດ້ແລ້ວ ນາງແມ່ເຈົ້າ. ອາຍຸລຸ້ນດຽວນີ້ເລີຍກໍ ກັນຍັງລື່ນເຊົາ ມັນ 40 ປາຍປີ. ເຂົາ 50 ແລ້ວກໍເຮັດວຽກ ຢູ່ແລ້ວເຊົາແລ້ວ ເລີຍຄວາມຢູ່ຄວາມກິນບ້ານນອກ ມັນຈະບໍ່ຄືໃນເມືອງລະບໍ່? ຕື່ນມາແລ້ວໄປແຊ່ໄປ ຄ່ຳແລ້ວແມ່ນເຊດົວມາ ໄທລາວກາງ ມີຢູ່ໄທລາວກາງ. ເອີ ອັນນີ້ນີ້ແມ່ນຂອງປູກມັນຕົ້ນເດ້ ດຽວນີ້ນະ ແຕ່ກີ້ບໍ່ທັນໄດ້ປູກ ດຽວນີ້ເລີກໍເຮັດສວນມັນຕົ້ນ. ເຮັດສວນມັນຕົ້ນນຳຫວາ? ເອີ ສວນມັນ. ເອີ ເຮັດສວນມັນນຳ ເຮັດຫຼາຍບໍ່ສວນມັນ? ເອີ ຫຼາຍກໍ ບໍ່ທັນໄດ້ຂຸດເມັດຊັ້ນເດ ຍັງບ່ອນໜຶ່ງ ບໍ່ທັນໄດ້ຂຸດຊ້ຳ. ປີກາຍນີ້ກໍເຮັດວະ ມັນ. ເອີ ປີກາຍກໍເຮັດ. ປີກາຍນີ້ໄດ້ຫຼາຍວະ ວະ. ເປັນລາຄາ ປີນີ້ເຂົາຍັງຊື້ເດ້. ປີກາຍນີ້ແມ່ນແຫຼະ ເຂົາ ປີກາຍນີ້ມັນຕົ້ນບໍ່ໄດ້ລາຄາ ແລ້ວເຂົາກໍບໍ່ກົ້ນ. ຊື້ປີກ່ອນ. ເຂົາກໍບໍ່ກົ້ນ. ປີນີ້ເຂົາມາເອົາໂລ 2500. ຍັງໄຄເນາະ. ເອີ ມັນແຮງເດ້. ມັນແຮງຫັ້ນແຫຼະ. ແຕ່ມັນດິບມັນໂລລະ 1000. ເຮັດໄຮ່ວ່າຢູ່ພີ້ນະ. ເຮັດໄຮ່ ເຮັດໄຮ່ຕື່ມນາ ນາກໍຕົວມີນາ. ນານຳໄຮ່ນຳເນາະ ໄດ້ຫຼາຍວ່າເຂົາ. ປີກາຍກໍໄດ້ 100 ປາຍ. ເອີ ຖືວ່າພໍກິນແລ້ວເນາະ ເຂົານີ້ເນາະ. ເອີ ປີກາຍກໍໄດ້ ປີນີ້ກໍຍັງໄດ້. ຄຳມັນກໍຖືວ່າເຮົາເຮັດຮາກຄຳ. ເອີ ໄມ້ຄຳເຮັດຮາກເນາະ. ເອີ ຖືວ່າເຮັດ ນີ້ເຫຍສອງເຫຍເຂົ້າຢູ່ຫັ້ນນີ້. ແປະຢູ່ຫັ້ນນີ້ ບ່ອນເຮືອນຫັ້ນ ແຕ່ກີ້ເອົາເຖົ້າຕາຍແລ້ວ ຢູ່ລະມາຊື້ນ້ຳດິນນຳເຂົາຢູ່ນີ້. ແຕ່ມື້ນີ້ລະ ໂອ້ ຢູ່ໄກລະ ຢ້ານມາລຸກນີ້ ຢ້ານຫັ້ນນາ ຢູ່ນອກອີກລະ ຄັນໄປຊື້ຢູ່ໄປເຮືອນລຸງລ້ານກໍ ແນ່ ດິນນະ ຄັນຊື້ 3 ລ້ານ ກໍຍັງໄດ້ສອງບ່ອນເຮືອນ ອັນເຍີເກາະກວ້າງເກາະ ແປຈານເຂົາເດ້. ເອີ ຈານເຮືອນເກົ່າຫັ້ນນະ ອັນບ່ອນມີກົງໝາກພ້າວຫັ້ນເດ້ ມັນອັນປະຍາຫັ້ນ ຍັງມັນດິນກັນກໍ ຄັນຊື້ຫັ້ນກໍ ເນາະ. ເອີ ລູກມືເຕົ້າຫັ້ນ ໂອ້ ຫາຄອບຄົວເຂົາຢາກອອກອຸ້ນ ເຂົາກໍຢູ່ອຸ້ນ. ທັງສອງຄົນ ນຳເຄນກັບລາແກ້ວ ບໍ່ທັນໄດ້ເມຍ. ຍັງສອງຄົນ. ເອີ ເອົາສາມຄົນນັ້ນລະບໍ່ ໄມ້ບ້ານອັນນີ້. ອັນຜູ້ ບຸນຈັນ ລູກກົກຢູ່ກວາງຫັ້ນ. ເອີ ຜູ້ອັນໄປຢາມອັນເປົາຫັ້ນແຫຼະ. ລູກກ້າ. ລູກຫຼ້າ. ເອີ ຍັງອີກຜູ້ໜຶ່ງອີກ. ຜູ້ໜຶ່ງແມ່ນລູກ ອັນຫຼານລູກແມ່ອີຈ່ອຍຫັ້ນ ອີແມ່ນ້ອຍຫັ້ນນະ ລູກເອື້ອຍຫັ້ນຕົວະ. ຫຼານສາວມາຢູ່ນີ້. ພໍ່ຊະລະແມ່ນ ພໍ່ຊະແມ່ນຢູ່ຄຳປູນາ ຢູ່ຫັ້ນທີ່ຄຸ້ມມັນເດ້. ແມ່ສານ ແມ່ສານເຂົາວ່າລະ ເຮືອງຫັ້ນນະ ຢູ່ເຮືອນ ອັນແມ່ຕາຫັ້ນເດ້. ເຂົາເຮັດເຮືອນມື້ແລ້ວ ຢູ່ຫັ້ນກໍເຂົາເຮັດໄພເຮືອນມື້. ນີ້ແຫຼະ ບໍ່ໄດ້ມາລະບໍ່ຮູ້ຜູ້ເລີ. ເອີ ບໍ່ຮູ້ອັນວ່າອ້າຍນ້ອງຢູ່ແຖວເລີແນ່ນະ. ອ້າວ ເຮົາວ່າ ພໍ່ ອັນ ພໍ່ແມ່ເຈົ້າຫັ້ນລະ ເອົາລູກອ້າຍ ກັນລະເອົາລູກນ້ອງ. ນ້ອງສາວຜູ້ເຖົ້າເຈົ້າກໍ ອັນ ແມ່ສະເໜຍ ນ້ອງຫຼ້າເຂົາບອກ. ນ້ອງສາວ. ເອີ ເອົານ້ອງສາວພໍ່ເຖົ້າແມ່ເຈົ້າ ພໍ່ເຖົ້າແມ່ເຈົ້າຫັ້ນເປັນອ້າຍ ຈັ່ງວ່າອ້າຍນ້ອງດຽວກໍ ອ້າວ ວ່າອ້າຍນ້ອງ. ຈັ່ງວ່າຫັ້ນແຫຼະ. ເອີ ເຮົາກໍຮູ້ຢູ່ວ່າພີ່ນ້ອງລະທາງອັນພໍ່ເຖົ້າຫັ້ນເນາະ. ເອີ ພີ່ນ້ອງທາງພໍ່ເຖົ້າ. ເອີ ລະເຂົາອັນ ອ້າຍ ເຂົາລຸງແມ່ບຸນລະພີ່ນ້ອງທາງແມ່ເຖົ້າ. ເອີ ແມ່ນແຫຼະ ຢູ່ຫັ້ນ. ເອີ ຊ່ຳດຽວ ຄືໄກ. ເອີ ຊ່ຳດຽວ ຈັ່ງວ່າຫັ້ນລະບໍ່. ອ້າຍນ້ອງແທ້ໆໃດ໋. ອ້າຍນ້ອງແທ້ໆຫັ້ນລະບໍ່. ຈະຢູ່ບ້ານພຽງພູກໍ ເຈົ້າບໍ່ເຖົ້າ ເຈົ້າຢູ່ເຮືອນໂຊນຊຸດທາງອຸ່ນລະ ທາງລົງກົງໄມ້ໜຶ່ງ ທາງໄປປ່າຊ້າ ທີ່ນີ້ກໍເຮັດປ່າຊ້າຢູ່ທາງອຸ່ນລະ ທາງຫ້ວຍ ທາງເທີບ້ານຫັ້ນລະ. ບ່ອນປ່າຊ້າເກົ່າຫັ້ນ ເຂົາເຮັດໄຮ່ເຮັດນາໝົດແລ້ວ ຢູ່ຄຳປູນາມາເຮັດຢູ່ຫັ້ນ ນາຄຳປູນາມາເຮັດແຖວນີ້ ເຂົາບໍ່ມີດິນນາເລີຍແຕ່ຫັ້ນ ເຂົາມາບ້ານດຽວ ຕົວນີ້ແຫຼະ ເຂົາອອກວ່າເປັນ ເຂົາຄຸ້ມອອກ ເຂົາຢູ່ບ້ານຊານຄຳປູນາ ເຂົາບໍ່ໄດ້ຍ້າຍບ້ານໃນຄຳປູນາ. ເຂົາບໍ່ໄດ້ຍ້າຍເນາະ. ເອີ ຍັງເຮືອນທີ່ໄດ້ລົງເບິ່ງ ເຮົາເຫັນເອົາເຮືອນທີ່. ເຫັນວ່າບ້ານນາແຈງນີ້ລະແມ່ນຄຳ ບ້ານນາແຈງນີ້ແມ່ນພຽງໂພດ ແຕ່ເຮົາສອງສາມຫຼັງ ແຕ່ໂພງເຮົານີ້ ແຕ່ລາວເຮົານີ້ ຢູ່ແຕ່ລະກາງ ລະແມ່ນຫ້ວຍ ຢູ່ຫ້ວຍຂ້າງ ບ້ານຂ້າງຢູ່ທາງອຸ່ນທາງນາ. ເຮົາເຄີຍປູກໝາກເຜັດຢູ່ຫັ້ນນີ້ ສວນໝາກເຜັດເຮົາເຄີຍ. ເອີ ຈັກໜ້ອຍຈັ່ງລົງເບິ່ງສວນ. ເນີ ສວນໝາກເຜັດ ອັນນີ້ສວນຜັກກະຫຼ່ຳປີ. ໄປເບິ່ງອາກາດຕອນເຊົ້າໆ ພີ່ນ້ອງ ຢູ່ນາແຈງເນາະ ເບິ່ງອາກາດຕອນເຊົ້າໆ. ດຽວນີ້ບ້ານເມືອງເພິ່ນກໍຈະເລີນຫຼາຍແລ້ວເນາະ ຕອນແມ່ນ້ອງນ້ຳ ອັນ ຕອນເກີດວ່າຊັ້ນຊະ ແຕ່ເກົ່າພຸ້ນລະແມ່ນ ຍັງເປັນບ້ານດັ້ງເດີມແບບເກົ່າໆເນາະ. ອັນນີ້ກໍຈະເລີນຫຼາຍແລ້ວ ມີເຮືອນກໍ່ເຮືອນຫຍັງຫຼາຍແລ້ວ ຈົນໄດ້ 30 ປາຍປີພີ່ນ້ອງເອີຍ ຈະໄດ້ກັບມາເບິ່ງເຮືອນເພິ່ນຫັ້ນ ກອງຕາລ່າງກໍເຕັມເນາະ ເພິ່ນຊິດັງຟືນຢູ່ທາງພີ້. ດຽວລົງໄປເບິ່ງ ລົງໄປເບິ່ງເປັດເບິ່ງໄກ່ເພິ່ນກ່ອນເນາະ ເພິ່ນລ້ຽງຫຼາຍບໍ່? ອໍ ແອນ້ອຍກໍຕື່ນແຕ່ເຊົ້າ ແອນ້ອຍກໍຕື່ນແຕ່ເຊົ້າໄດ໋ ຕື່ນນຳແມ່ເພິ່ນແຕ່ເດິກພຸ້ນ. ເປັດໄກ່ເພິ່ນຫຼາຍ ໂອ້ ຫຼາຍແທ້ ຈັກໂຕນີ້? ຮະ? 10 ປາຍ. ອາກາດຕອນເຊົ້າໆ ພຸ້ນນະ. ເປັດເນາະ ອັນເນາະ ເປັດລາດໂຕຂາວຫັ້ນ ເປັດລາດ ເປັດໄກ່ເຮົາແຕ່ເກົ່າ. ເຈົ້າຢູ່ບ້ານຮ້າງຈະນານແລ້ວ ເຈົ້າເພິ່ນຢູ່ຫຼາຍຄົນຫັ້ນ ລ້ຽງຫຼາຍແທ້ ເນາະ. ອັນນີ້ລະຍັງບໍ່ຫຼາຍປານເລີຍລະເນາະ. ເອີ ມາເບິ່ງປາເກືອໄກ່ ໂຕໄກ່ກໍລ້ຽງຫຼາຍເນາະ. ເບິ່ງບັນຍາກາດຕອນເຊົ້າໆຢູ່ບ້ານ ຈົນ 30 ປາຍປີຈັ່ງໄດ້ກັບມາ ບໍ່ໄດ້ຮູ້ວ່າບ້ານເກີດໂຕເອງເປັນແນວໃດ. ຄັກພີ່ນ້ອງເອີຍ ໄດ້ມາສູດອາກາດສົດແບບນີ້ ອາກາດຢູ່ບ້ານໆເນາະ. ອັນນີ້ແມ່ນມັນມືດຢູ່ ເພາະວ່າເປັນຕອນເຊົ້າເນາະ ປະມານ 6 ໂມງ 6 ໂມງປາຍນີ້ແຫຼະ ມັນກໍເລີຍມືດໆ ສີມືດໆຢູ່. ໄປຕັກນ້ຳຢູ່ກະເລີຫັ້ນນະ. ໄປຕັກຢູ່ຫ້ອງນ້ຳຢູ່ນັ້ນນະ ຕໍ່ທີ່ຫຼັກໄຟຫັ້ນລົງຫາຫ້ອງນ້ຳຫັ້ນ. ເອົາ ຢູ່ນີ້ບໍ່ໄດ້ຕໍ່ມາວະ? ບໍ່ໄດ້ ເຂົາບໍ່ໄດ້ຕໍ່ມາ ໄປຕໍ່ຢູ່ເຮືອນເຂົາຫັ້ນມາ. ສາຍນ້ຳເຂົາລະດິ້ງໄປອັນນີ້ໄດ໋ ເຮືອນເຂົາຫ້ວຍເຈາະ ຊິເຈາະບ່ອນນີ້ກໍ ມັນຍັງເກີເນາະ. ເຂົາບໍ່ຫ້ວຍເຈາະ ເຂົາເລ້ງມາອັນນີ້ ນ້ຳຫັ້ນແຫຼະ ນ້ຳຫ້ວຍວະ ເອີ ນ້ຳອັນ ເຂົາມາແຕ່ຕີນຜາເຍີນະ ນ້ຳ ເອີ ເຂົາມາແຕ່ຕີນຜາເຍີ ເປັນຜາກະໂຫຼງ ເຂົາເອີ້ນຜາກະໂຫຼງ. ແລ້ວເຂົາລະທາງທໍ່ມາ ເຂົາລະໄປເທື່ອອ່າງຢູ່ອຸ່ນ ແລ້ວເຂົາຈັ່ງຕໍ່ມາເທື່ອແຕ່ລະອ່າງ. ຢູ່ ຕໍ່ມາເທື່ອແຕ່ລະເຮືອນ. ເອີ ຢູ່ນີ້ກໍຕໍ່ມາແລ້ວບໍ່? ເຂົາລະຕໍ່ ດຶງຕໍ່ມານີ້ ແລ້ວເຂົາເຮັດກອກຢູ່ຫັ້ນ ແລ້ວກອກລະ ບັດນີ້ສາລະວຽງມາ ເພິ່ນກໍຕໍ່ຫຼາຍເສັ້ນເດ້. ນີ້ລະເຈາະທໍ່ເຍີຢູ່ນີ້ ເຈາະທໍ່ເຍີຢູ່ນີ້ລະບໍ່ຂາດນ້ຳ ທໍ່ນ້ອຍສະລະມັກຂາດນ້ຳ. ຫຼາຍຄົນຕໍ່ສະມັກຂາດນ້ຳ ເຮົາລະເຈາະທໍ່ເຍີຢູ່ນີ້ ຕໍ່ລະມາຫັ້ນ ເຮົາໄປຕໍ່ຢູ່ຫັ້ນມາເຮືອນເຮົາ. ຕື່ນມາລະບໍ່ໄດ້ຢູ່ລະເນາະ ຕື່ນແຕ່ເດິກເນາະ ຕື່ນແຕ່ເດິກລະ ຈຶ່ກວຽກຫຼາຍ. ພາກັນອ້າຍນ້ອງມາຫຼາຍຄົນ ມາດອງແດ່ພີ່ນ້ອງເອີຍ. ໂອ້ຍ ພາດຽວໄດ້ຂຽງງາມເບາະ ພາດຽວໄດ້ຂຽງງາມວະ ໄດ້ຈັກອັນປັນເຮົາແດ່ໄດ໋. ຂຽງໄມ້ຫຍັງອັນນີ້ພໍ່ເຖົ້າ? ເກັດ. ຮະ? ເກັດ. ໄມ້ເກັດ. ອ້າວ ເຮົາຄືບໍ່ເຄີຍຍິນໄມ້ເກັດ. ມັນຄັກບໍ່ໄມ້ອັນນີ້? ມັນຄືຊິແໜ້ນດີເນາະ. ຄັກຢູ່. ພາດຽວເອົາຂຽງມາໃຊ້ ໄມ້ຄັກ. ອັນນີ້ກໍພໍ່ເຖົ້າ ພາດຽວມາດອງ ມາຫຼາຍຄົນ. ອັນນີ້ແມ່ນຊະບໍ່ ຜັກຫອມເລີຍ? ເອີ ແມ່ນກໍແມ່ນຢູ່ອຸ່ນ. ຢູ່ພີ້ເພິ່ນຊິປູກແບບນີ້ໄວ້ເນາະ ກັນໂຕເປັດໂຕໄກ່. ເອີ ຕົ້ນໃຫຍ່ແທ້ເນາະ. ນີ້ເອົາໄປປູກຢູ່ເຕີ ໄປເລີຍ ໄປທາງນີ້ເຫາະ ໄປເບິ່ງສວນຜັກກ່ອນ. ເຮົາລະເອີ້ນເຈົ້າ ເອີ້ນອັນລະ ອາວເຂີຍ. ເຮົາວ່າເອີ້ນລຸງວ່າ ບໍ່ແມ່ນເນາະ ນ້າສາວນ້າເຂີຍເນາະ. ເຮົາພັດເອີ້ນປ້າວ່າ ບໍ່ແມ່ນແຫຼະເນາະ. ຈັ່ງຊີ້ແຫຼະ ບໍ່ມາຫາກັນກໍບໍ່ເຫັນກັນ ພີ່ນ້ອງກັນກໍຊິບໍ່ຮູ້ຮອດກັນແຫຼະ. ໂອ້ຍ ໄປກັນເລີຍລະ. ຮະ? ນີ້ໝາກຜັກຊີອັນນີ້ເດ້ ສວນສະດອກເດ້ ອັນນີ້ຜັກຫອມ. ເອີ ອັນນີ້ ຜັກຊີ ເຮົາເຄີຍປູກຢູ່ນີ້ ມັນຮູ້ ແຕ່ວ່າບໍ່ດີວ່າ. ໂອ້ ມັນດີ ມັນຄືເຫຍື້ອແທ້. ຜັກອັນນີ້ນະ ເຫຍື້ອກໍເອົາໃສ່ຄູນໃຫ້ເຊົາ ເອົາຄູນຂີ້ເປັດນະມາໃສ່ໃຫ້ເຊົາດີ ເນາະ. ບໍ່ແມ່ນຫົວໃຫຍ່ຫັ້ນຫວາ? ເອີ ອັນ ບໍ່ແມ່ນ ນີ້ຜັກອັນນະ. ປ້າ ນີ້ ນີ້ອາຫານ ໃຫຍ່ກວ່າຮອດນິ້ວມື. ສາບົງອາຫານ ນີ້ອາຫານກັບຜັກໂຂມນີ້ເດ້ ໄມ້ບານເດ້ ເປັນໜານຢູ່ຫັ້ນເດ້. ເອີ ເອົາຝຸ່ນຫັ້ນເຊີ ຝຸ່ນຂີ້ເປັດຂີ້ໄກ່ເຮົານີ້ເນາະ. ຝຸ່ນທຳມະຊາດ. ເອີ ທຳມະຊາດ ຄັກແລ້ວ ປູກແນວນີ້ນະ. ມັນປູກເອົາໝາກອັນນະ ໝາກງວງຊ້າງຂຶ້ນຫັ້ນກົກໆ ກົກໆຂຶ້ນຫັ້ນ. ເອີ ຕູກໍຢ່າອອກ. ໂອ້ ນ້ອຍສູ່ອັນ ຕຸນົກ ນົກເຫັນເນາະ. ເອີ ກະຫຼ່ຳກະປູກຢູ່ຫັ້ນ ພຸ້ນນະ. ກັນໂຮມອັນຕົວນົກຄັບເຈົ້າ. ໄມ້ເອົາມາ. ໂອ້ ກະຫຼ່ຳ. ນີ້ ຖ້າຈະເອົາອັນແຜ່ນຫັ້ນມາບັງ ດຽວຈະຕອດ. ມື້ໝາກນີ້ເຍີນີ້ ຂຶ້ນດອກ ນີ້ໝາກງວງຊ້າງຂຶ້ນຢູ່ຫັ້ນ. ໝາກຖົ່ວ ອັນນີ້ກັນໄອ້ຟ້າໝາກຖົ່ວ ໂອ້ ມັນດີກໍ ໄປກິນແຫ້ງໄປຫັ້ນກໍຍັງຢູ່ເດ້ນີ້. ມັນອັນຢາກອັນນັ້ນແລ້ວເນາະ. ເອີ ມັນຢາກແຫ້ງ ຢາກຫ່ຽວແລ້ວ ມັນດົນແລ້ວ. ຜັກຫອມ ປູກກະໄດ້ກິນຫັ້ນແຫຼະ. ເມັດລະກໍ ມັນງາມ ດີສັບນີ້. ຫົວອັນ ຫົວຜັກບົ່ວນ້ອຍໆນີ້ຫວາ? ບໍ່ ນີ້ວ່າເອົາ ຜົມ ຖ້າເວົ້າອັນນີ້ຜົມກໍແຫ້ງແລ້ວ ອັນນີ້ ອັນນີ້ ເອີ ອັນລົກຂຶ້ນແລ້ວ ລະກິນຫົວເລີຍອາຫານເດ້. ເອີ ອັນນີ້ອັນຖ້າເວົ້າເມື່ອກີ້ນີ້. ບໍ່? ຜັກຫອມ ໂຕນີ້ລະຜັກຫອມຫຍັງອັນໃຫຍ່ໆນີ້? ເຂົາເອີ້ນຜັກຫອມ ຜັກບົ່ວ ຜັກບົ່ວນະ ອັນນີ້ນະ ໂຕນີ້. ເອີ ນີ້ຜັກເສີມ ຜັກສະຫຼັດກໍປູກຢູ່ຫັ້ນ. ສວນຄົວ ສວນຄົວ ຜູ້ເລີກກໍປູກເມັດ. ເອີ ແຕ່ລະເຮືອນລະປູກນະກໍດີ ແລ້ວກໍໄດ້ກິນແຫຼະ ເຮົາແບບຈັ່ງບໍ່ໄດ້ຊື້. ກິນກະຫຼ່ຳປີ ເອົາມາກິນ ເອີ ກິນຜັກອື່ນໆ ເອົາມາກິນ. ຈັ່ງບໍ່ໄດ້ຊື້ ແລ້ວກໍຜັກປອດສານພິດອີກ. ເອີ ບໍ່ມີອັນເອົາປຸຍເອົາເຊີໄດ ບໍ່ໄດ້ເຊີປຸຍ. ເອີ ທໍ່ແຕ່ຝຸ່ນທຳມະຊາດເຮົາກໍງາມແລ້ວນີ້ນະ. ເຮັດງານຢູ່ນີ້ ນີ້ພວກຜົມໄມ້ຫວ່ານທີ່ພວກນີ້ ນີ້ ມາຫວ່ານນີ້ພວກຜົມນີ້ ພວກກັນລະ ເອົາອັນປູນເຊີລະ ລົກຢອນລະ ຢອນອອກເນາະ. ເອີ ຢອນຕົ້ມກິນເລີຍກໍໄດ້ ອັນນີ້ກໍຫອມ. ປ້ອມໆ ເອົາຄືຈະກິນ ນີ້ໝາກຜັກປູມ ເຂົາມີຄົນເຂົາມັກກໍໝາກຜັກປູມອັນນີ້ ກໍເລີຍ ນີ້ ໝາກຜັກອັນນີ້ກໍກິນ ໝາກຜັກຫົມ. ເອີ ຜັກປົມ ຜັກປົມ ໝາກຜັກປົມ. ເອີ ໝາກປົມ. ເອີ ໝາກປົມ ນີ້ ດອກ ໝາກປົມ ໃສ່ຊຸບຜັກ ອັນນີ້ເສີ. ເອີ ແມ່ນແຫຼະ ນີ້. ດຽວນີ້ກັນບໍ່ໄດ້ຫົດຜັກຂາວຕອງເດ້ ຜັກຂາວຕອງກັບກະເທີນີ້ເດ້ ຜັກເຂົາກັບລາບອັນນີ້ ຜັກອັນນີ້ ໂອ້ ຄັນວ່າຫົດນ້ຳເຈີຝຸ່ນມັນດີເອີຍ ກໍຜັກຂາວຕອງ ໂອ້ຍ ຜັກສະຫຼັດ ມີຄົບໝົດ ຜັກກໍໄດ້ ແກ່ແລ້ວອັນນັ້ນນະ ໂອ້ຍ ນີ້ ແກ່ ມີຄົບໝົດຜັກຢູ່ສວນເພິ່ນ. ເຮັດສວນຄົວ ບ້ານນອກ.